ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຈົ່ງມີສະຕິຢ່າຫຼົງເຊື່ອການຫຼອກລວງຂອງກຸ່ມແກ້ງສະແກມເມີໂດຍງ່າຍ ໃນຂະນະທີ່ທາງການເລັ່ງປາບປາມ. ໄພຂົ່ມຂູ່ຈາກແກ້ງສະແກມເມີ ຫຼື ອາຊະຍາກຳທາງໂທລະຄົມ ໄດ້ຂະຫຍາຍຕົວຢ່າງວ່ອງໄວ ແລະ ກາຍເປັນໜຶ່ງໃນໄພຄຸກຄາມທີ່ຮ້າຍແຮງທີ່ສຸດຕໍ່ຄວາມໝັ້ນຄົງ, ຕໍ່ເສດຖະກິດ, ວັດທະນະທຳສັງຄົມໃນທົ່ວໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ. ພາຍໃຕ້ການນຳພາຂອງພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບຮູ້ເຖິງຄວາມອັນຕະລາຍຮ້າຍແຮງຂອງໄພດັ່ງກ່າວ ແລະ ໄດ້ດຳເນີນການແກ້ໄຂຢ່າງຈິງຈັງ ໃນການປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂຕໍ່ກຸ່ມແກ້ງກໍ່ອາຊະຍາກຳທາງໂທລະຄົມ, ໂດຍສະເພາະແມ່ນກະຊວງປ້ອງກັນຄວາມສະຫງົບ ກໍຄືເຈົ້າໜ້າທີ່ວິຊາສະເພາະທຸກພາກສ່ວນ ໄດ້ເອົາໃຈໃສ່ໃນການຕິດຕາມ, ກວດກາ ແລະ ສະກັດກັ້ນກຸ່ມແກ້ງອາຊະຍາກຳທາງໂທລະຄົມ ຫຼື ແກ້ງສະແກມເມີທີ່ເຄື່ອນໄຫວຜິດກົດໝາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຍ້ອນເຫັນໄດ້ເຖິງຄວາມອັນຕະລາຍຮ້າຍແຮງຄືແນວນັ້ນ, ຜ່ານມາ ລັດຖະບານກໍຄືເຈົ້າໜ້າທີ່ກ່ຽວຂ້ອງທຸກພາກສ່ວນ, ລວມທັງປະຊາຊົນລາວບັນດາເຜົ່າ ໄດ້ຊ່ວຍກັນເລັ່ງສະກັດກັ້ນປາບປາມ ໄດ້ຮັບຜົນສຳເລັດເປັນຂັ້ນໆມາ, ເຊິ່ງຈຳນວນມິດສາຊີບທີ່ກໍ່ເຫດນີ້ ລວມມີຫຼາຍສັນຊາດ, ທັງຄົນລາວ ແລະ ຄົນຕ່າງປະເທດ. ທັງໝົດເຫຼົ່ານັ້ນ ລ້ວນແຕ່ຖືກເຈົ້າໜ້າທີ່ ແລະ ປະຊາຊົນເຮົາສະກັດກັ້ນປາບປາມ, ຈັບກຸມ, ຄຸມຂັງ, ດຳເນີນຄະດີຕາມກົດໝາຍບ້ານເມືອງ. ຄວາມສະຫງົບຂອງສັງຄົມຄ່ອຍໆດີຂຶ້ນ ເຊັ່ນ ວັນທີ 4 ຫາວັນທີ 11 ພຶດສະພາ 2026 ປກສ ແຂວງບໍ່ແກ້ວໄດ້ຈັບຕົວແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງໄດ້ທັງໝົດ 230 ຄົນ, ມີທັງໝົດຫົກສັນຊາດຄື ສັນຊາດລາວ, ຈີນ, ມຽນມາ, ຟີລິບປິນ, ມາເລເຊຍ ແລະ ອິນໂດເນເຊຍ. ວັນທີ 5 ພຶດສະພາ, ກົມໃຫຍ່ຕຳຫຼວດສົມທົບກັບກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ໄດ້ກັກຕົວເປົ້າໝາຍເຄື່ອນໄຫວລັກເປີດບໍລິການ ແລະ ຫຼິ້ນການພະນັນທີ່ບໍ່ຖືກຕ້ອງຕາມກົດໝາຍ ຢູ່ຂອບເຂດເມືອງວຽງໄຊ, ເມືອງແອດ ແລະ ເມືອງສົບເບົາ ໄດ້ທັງໝົດ 231 ຄົນ, ເປັນຍິງ 15 ຄົນ. ໃນນີ້ມີຄົນສັນຊາດຫວຽດນາມ 223 ຄົນ, ຍິງ 10 ຄົນ ແລະ ຄົນສັນຊາດລາວແປດຄົນ, ຍິງເຈັດຄົນ. ວັນທີ 11 ພຶດສະພາ, ປກສ ນະຄອນຫຼວງວຽງຈັນສາມາດກັກຕົວຄົນໄທກຸ່ມແກ້ງຄໍເຊັນເຕີ ໃຫ້ບໍລິການຕອບແຊັດເວັບພະນັນອອນລາຍໄດ້ 251 ຄົນ, ເປັນຍິງ 142 ຄົນ ແລະ ອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດຫຼາຍລາຍການ. ຕໍ່ມາວັນທີ 12 ພຶດສະພາ ກໍສາມາດກັກຕົວຜູ້ກະທຳຜິດໄດ້ຕື່ມອີກ 56 ຄົນ, ເປັນຍິງ 28 ຄົນ ແລະ ໄດ້ພົບເຫັນອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ຕອບແຊັດເວັບພະນັນທາງອອນລາຍອີກຫຼາຍລາຍການເຊັ່ນກັນ. ວັນທີ 13 ພຶດສະພາ, ເຈົ້າໜ້າທີ່ຕຳຫຼວດ ປກສ ແຂວງສະຫວັນນະເຂດ ໄດ້ປະຕິບັດການກວດຄົ້ນເຄຫະສະຖານຢູ່ສາມຈຸດຄື ເຮືອນພັກຄູນໄຊ ແລະ ເຮືອນພັກຮຸ່ງເຮືອງ ຢູ່ເຂດບ້ານໜອງຜື, ໂຮງແຮມຮຸ່ງທິບ ຢູ່ບ້ານໄຊຍະພູມ, ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ກັກຕົວເປົ້າໝາຍສັນຊາດໄທໄດ້ຈຳນວນ 102 ຄົນ, ເປັນຍິງ 42 ຄົນ, ຂໍ້ຫາລັກລອບເປີດເວັບຫຼິ້ນການພະນັນອອນລາຍ ພ້ອມຂອງກາງຄອມພິວເຕີຕັ້ງໂຕະ 122 ໜ່ວຍ, ຄອມພິວເຕີໂນ້ດບຸກເກົ້າໜ່ວຍ ແລະ ໂທລະສັບມືຖື 720 ໜ່ວຍ. ວັນທີ 19 ພຶດສະພາ, ເຈົ້າໜ້າທີ່ວິຊາສະເພາະຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ ໄດ້ລົງກວດຄົ້ນສະຖານທີ່ຕົກເປັນບ່ອນສົງໄສວ່າ ມີການເຄື່ອນໄຫວກໍ່ອາຊະຍາກຳທາງໂທລະຄົມ ຫຼື ແກ້ງສະແກມເມີ ຢູ່ຕົວແທນຈຳໜ່າຍຫວຍ, ເຮືອນພັກ ແລະ ໂຮງແຮມຈຳນວນສີ່ແຫ່ງຢູ່ເມືອງປາກຊັນ. ໄດ້ກັກຕົວກຸ່ມຄົນດັ່ງກ່າວຈຳນວນ 130 ຄົນ, ເປັນຍິງ 61 ຄົນ. ໃນນັ້ນ ເປັນຄົນສັນຊາດໄທ 112 ຄົນ, ຍິງ 52 ຄົນ, ສັນຊາດມຽນມາໜຶ່ງຄົນ ເປັນເພດຍິງ ແລະ ຄົນສັນຊາດລາວ 17 ຄົນ, ຍິງແປດຄົນ. ພ້ອມຍຶດເຄື່ອງຂອງກາງປະເພດຄອມພິວເຕີຕັ້ງໂຕະ, ໂນ້ດບຸກ, ໂທລະສັບມືຖືຈຳນວນຫຼາຍລາຍການ ແລະ ເງິນອີກຈຳນວນໜຶ່ງ ເພື່ອມາດຳເນີນຄະດີຕາມລະບຽບກົດໝາຍ. ແລະ ໃນມື້ດຽວກັນນີ້ ຢູ່ນະຄອນຫຼວງວຽງຈັນ, ເຈົ້າໜ້າທີ່ກ່ຽວຂ້ອງໄດ້ເຂົ້າກັກຕົວກຸ່ມເປົ້າໝາຍແກ້ງຄໍເຊັນເຕີ ຢູ່ໂຮງແຮມແຫ່ງໜຶ່ງ ເຂດບ້ານທາດຫຼວງເໜືອ ເມືອງໄຊເສດຖາ ໄດ້ທັງໝົດ 88 ຄົນ, ເປັນຍິງ 11 ຄົນ, ມີຫ້າສັນຊາດຄື ສັນຊາດຫວຽດນາມ 50 ຄົນ, ເປັນຍິງ 10 ຄົນ, ຈີນ 35 ຄົນ, ຍິງໜຶ່ງຄົນ, ມຽນມາ ໜຶ່ງຄົນ, ສາທາລະນະລັດເກົາຫຼີ ໜຶ່ງຄົນ ແລະ ສັນຊາດລາວ ໜຶ່ງຄົນ. ພ້ອມເຄື່ອງຂອງກາງລົດໃຫຍ່ສອງຄັນ, ຄອມພິວເຕີຕັ້ງໂຕະ 103 ໜ່ວຍ, ໂທລະສັບມືຖື 1005 ໜ່ວຍ, ໂນດບຸກ ໜຶ່ງໜ່ວຍ. ປັດຈຸບັນທາງເຈົ້າໜ້າທີ່ຕຳຫຼວດພວມດຳເນີນການສືບສວນສອບສວນ ເພື່ອດຳເນີນຕາມຂັ້ນຕອນຂອງລະບຽບກົດໝາຍ ແລະ ບາງຈຳນວນບາງສັນຊາດໄດ້ສົ່ງມອບກັບຄືນໃຫ້ເຈົ້າໜ້າທີ່ປະເທດຕົ້ນທາງ ເພື່ອນຳໄປດຳເນີນຄະດີເປັນທີ່ຮຽບຮ້ອຍແລ້ວ. ຕໍ່ກັບເຫດການດັ່ງກ່າວ, ເຖິງຈະມີການປາບປາມສະກັດກັ້ນປານໃດກໍຕາມ, ມັນກໍຍັງບໍ່ໝົດສິ້ນໄປຈາກສັງຄົມລາວພວກເຮົາເທື່ອ. ດັ່ງນັ້ນ, ຈຶ່ງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ ແລະ ທຸກພາກສ່ວນໃນສັງຄົມທີ່ນຳໃຊ້ສື່ສັງຄົມອອນລາຍ ໃຫ້ມີສະຕິລະວັງຕົວ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມແກ້ງດັ່ງກ່າວ, ເປັນຕົ້ນແມ່ນການຊັກຊວນລົງທຶນທີ່ມີຜົນກຳໄລສູງ, ການຫຼິ້ນເກມອອນລາຍ, ການລົງທະບຽນເບີໂທລະສັບ ແລະ ຮູບແບບອື່ນໆ. ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມໃຫ້ມີສ່ວນຮ່ວມປະກອບສ່ວນເຂົ້າໃນການຕ້ານສະກັດກັ້ນບັນຫາດັ່ງກ່າວ. ຫາກພົບເຫັນບ່ອນລີ້ຊ່ອນຂອງກຸ່ມແກ້ງດັ່ງກ່າວນັ້ນ, ໃຫ້ລາຍງານຕໍ່ເຈົ້າໜ້າທີ່ພາກສ່ວນກ່ຽວຂ້ອງ ເພື່ອພ້ອມກັນຕ້ານສະກັດກັ້ນ ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ນັບມື້ນັບດີຂຶ້ນ. ບົດຄວາມໂດຍ ຜາຕຸງ.